ມື້ນີ້ກໍຊິເປັນການປູກໄຜ່ເພີ່ມເນາະທຸກຄົນເນາະ ເພາະວ່າໃນມື້ກ່ອນເຮົາປູກໄປປະມານສີ່ຫ້າລຳນີ້ແຫຼະ ແຕ່ບັງເອີນເມຍວ່າວາງແຜນໃໝ່ອອກມາໃໝ່ວ່າຈະປູກໃຫ້ມັນສຸດລົງສວນເລີຍ ເພິ່ນວ່າເນາະ ໂຊນດ້ານໜ້າ. ໂຕນີ້ກໍແມ່ນໄຜ່ທີ່ວ່າຢູ່ໃນກໍຂອງເຮົາເອງເນາະ ຊ່ວງນີ້ໜ້າຝົນມັນແຕກໜໍ່ອອກມາຫຼາຍ ສ່ວນລຳຂອງມັນກໍຍັງເຕັມຢູ່ໃນກໍເນາະ ກໍເລີຍວ່າ ເອົ້າ ຂະຫຍາຍອອກມາໃສ່ໃນສວນໂຕໃໝ່ຂອງເຮົາເນາະ ຈະປູກໃຫ້ມັນສຸດພຸ້ນແຫຼະທຸກຄົນເອີຍ ໄປທາງຫຼັງພຸ້ນເນາະ. ນີ້ມັນກໍຍັງຍາວຢູ່ ກໍເລີຍວ່າແຫຼະມາຂຸດຢູ່ບ່ອນໂຊນຜັກເພິ່ນນຳເດີ ເພິ່ນບອກວ່າຖ້າໄຜ່ຈັບມື້ໃດຈັ່ງຊິຍ້າຍຜັກເພິ່ນອອກ. ທີແລກກໍວ່າຊິປູກສ່ຳພໍໄດ້ກິນເນາະ ພໍໄດ້ເບິ່ງພໍໄດ້ແຍງນີ້ແຫຼະທຸກຄົນ ແຕ່ວ່າຂະຫຍາຍອອກມາປານນີ້ ບອກເລີຍວ່າຄືຊິໄດ້ຂາຍ ຖ້າວ່າຮັກສາໄດ້ເນາະ. ໄຜ່ໂຕນີ້ແມ່ນໄຜ່ສາມລະດູເນາະ ຖ້າວ່າໜ້າແລ້ງເຮົາຫົດນ້ຳໃສ່ຝຸ່ນນີ້ກໍແມ່ນໄດ້ເກັບໄດ້ກິນເດີທຸກຄົນເດີ. ເຊິ່ງມື້ນີ້ເຮົາຈະປູກຢູ່ປະມານ 13 ລຳເນາະທຸກຄົນ ເພາະວ່າຂຸດໄດ້ແຕ່ສ່ຳນັ້ນ. ໂອ້ຍ ຂຸດກໍຍາກ ຍາກເດ້ທຸກຄົນເອີຍເນາະ ເວລາອອກຈາກກໍນີ້ແໜ້ນກັນເປັນແໜ້ນເລີຍ. ເວົ້າເລື່ອງການປູກໄຜ່ ເຮົາກໍບໍ່ໄດ້ມີເທັກນິກ ຫຼືວ່າຄວາມຮູ້ອີ່ຫຍັງດອກທຸກຄົນເອີຍ ເຮົາກໍປູກໄປຕາມພາສາເຮົານີ້ແຫຼະເນາະ. ໂຕໃດມັນຈັບກໍເອົາ ໂຕໃດບໍ່ຈັບເຮົາກໍປູກໃໝ່. ຫຼັງຈາກທີ່ວ່າເຮົາປູກໄປໃນເບື້ອງຕົ້ນເນາະທຸກຄົນ ກໍມີພີ່ມີນ້ອງມາຄອມເມັນແນະນຳການປູກເນາະ ເພິ່ນວ່າຖ້າຈະປູກໄຜ່ໃຫ້ງາມນີ້ຕ້ອງຕັດໃຫ້ມັນສັ້ນໆເດີ ເວລາມັນແຕກອອກມາມັນຈະງາມ. ສ່ວນຂ້ອຍເອງບໍ່ເວົ້າໜ້າບໍ່ເວົ້າຫຼັງເນາະ ກໍປູກເພິ່ນໂລດລຳບັກຍາວໆໂລດແຫຼະເນາະ ປູກໄປກ່ອນ. ເອົາ ກໍບໍ່ເປັນຫຍັງ ກໍສາມາດຕັດອອກໄດ້. ຈັ່ງໃດກໍຂອບໃຈເດີ ສຳລັບຄຳແນະນຳ ຫຼືວ່າຄອມເມັນຈາກແຟນໆ FC ເນາະ. ຈັ່ງໃດກໍຄອມເມັນມາບອກກັນແດ່ເດີ ແນະນຳມາໄດ້ ເພາະວ່າເຮົາກໍເປັນມືໃໝ່. ທີ່ເລືອກປູກຢູ່ຂ້າງຮົ້ວ ກໍຄືເຮົາໄປເຫັນເນາະ ຢູ່ຕາມຄາເຟ ຫຼືວ່າຣີສອດ ໂຮງແຮມຈັ່ງຊີ້ ເພິ່ນປູກຕາມສາຍຮົ້ວນີ້ ຮູ້ສຶກວ່າມັນຮົ່ມມັນເຢັນເນາະ ແລ້ວກໍງາມເປັນແຖວເນາະ. ກໍເລີຍວ່າມີໄອເດຍອອກມານຳວ່າຈະເຮັດແບບຄືຂອງເພິ່ນເຮັດເນາະ ແລ້ວກໍໃຫ້ມັນສຸດຢູ່ໃນສວນຂອງເຮົາເລີຍ. ການປູກໄຜ່ຢູ່ຂ້າງຮົ້ວນີ້ມີຂໍ້ດີຢ່າງໜຶ່ງເນາະທຸກຄົນ ເພາະວ່າຂ້ອຍໄດ້ຍິນມາວ່າ ຖ້າເວລາມີລົມມີຝົນມາເນາະ ມັນຈະຊ່ວຍບັງລົມໃຫ້ເຮົາໄດ້ໃນລະດັບໜຶ່ງເນາະ. ຖ້າວ່າລົມມາທາງດ້ານທີ່ວ່າເຮົາປູກຫັ້ນນະ ມັນກໍຊິບັງລົມໃຫ້ເນາະ. ຖ້າວ່າເຮົາປູກຖີ່ໆໆກັນເປັນແຖວໄປເລີຍ ຊ່ວຍຕ້ານລົມ ເວລາລົມພາຍຸມາ ມັນກໍຊິແບ່ງເບົາເນາະ ບໍ່ໃຫ້ລົມພັດເຂົ້າມາຢູ່ໃນສວນຂອງເຮົາແຮງໂດຍຕົງ. ແລ້ວກະຊ່ວງນີ້ເນາະ ສັງເກດວ່າຄົນເຮົາກະນິຍົມມັກກິນແກງໜໍ່ໄມ້ເນາະ ສະເພາະແມ່ນຍາມແລ້ງທີ່ວ່າໜໍ່ໄມ້ມັນຫາຍາກເນາະ ເຮົາກໍເລີຍວ່າເອົາປູກໄວ້ ຖ້າວ່າມັນເກີດໜໍ່ໄດ້ຫຼາຍ ເຮົາກໍສາມາດແບ່ງຂາຍໄດ້ເນາະ ເພາະວ່າທຸກຄົນກໍນິຍົມກິນແກງໜໍ່ໄມ້ ໂດຍສະເພາະກໍແມ່ນຮ້ານອາຫານທີ່ວ່າເພິ່ນມັກຊື້ເຂົ້າໄປເຮັດເປັນເມນູ ຄອຍບໍລິການໃຫ້ລູກຄ້າເວລາໄປຫຼິ້ນໄປທ່ຽວເນາະ. ສັງເກດວ່າເວລາເຮົາໄປຫຼິ້ນຕາມຮ້ານຄາຟອກຄາເຟ ຮ້ານແຄມປອກແຄມປິງນີ້ ຫຼືວ່າເປັນຮ້ານອາຫານບ້ານນາຈັ່ງຊີ້ ເມນູແກງໜໍ່ໄມ້ບອກເລີຍວ່າມີທຸກຮ້ານແນ່ນອນ. ອ້າວ ກໍຖືວ່າເດີນທາງມາໃກ້ຊິສຳເລັດແລ້ວເນາະ ການປູກໄຜ່ ຫຼືວ່າປູກໜໍ່ໄມ້ຂອງເຮົາໃນມື້ນີ້ເນາະ. ອ້າວ ເປັນຈັ່ງໃດກໍ FC ສາມາດຄອມເມັນກັນມາໄດ້ເນາະ ວ່າເຮົາປູກນີ້ມີວິທີຫຍັງບໍ່ ຫຼືວ່າຄຳແນະນຳເນາະ ການໃສ່ຟອກໃສ່ຝຸ່ນ ເຮັດຈັ່ງໃດເຮັດໃຫ້ໜໍ່ໄມ້ຂອງເຮົາມັນຊິງາມ ກໍສາມາດຄອມເມັນບອກກັນໄດ້ເດີ. ສຳລັບມືໃໝ່ຂອງຂ້ອຍກໍຍິນດີຮັບທຸກຄອມເມັນເນາະ ເພາະວ່າເຮົາກໍເລີ່ມເຮັດໃໝ່ ກໍບໍ່ທັນມີຄວາມຮູ້ຫຍັງ ກໍຝາກພີ່ຝາກນ້ອງແຟນໆ FC ເນາະ ບໍ່ວ່າຊິເປັນຝັ່ງໄທຝັ່ງລາວ ສາມາດຄອມເມັນໃຫ້ຄວາມຮູ້ກັນໄດ້ເດີ ສຳລັບການເຮັດກະເສດປະສົມປະສານເນາະ. ສ່ວນເຮົາເອງກໍເບິ່ງຄລິບພີ່ນ້ອງຝັ່ງໄທເນາະ ທີ່ວ່າເພິ່ນເຮັດການກະເສດ ກໍຕິດຕາມເພິ່ນກໍເບິ່ງເນາະ ເປັນຄວາມຮູ້ເປັນແນວທາງ ແລ້ວກໍມາເຮັດຕາມ. ແຕ່ກໍຍອມຮັບເນາະວ່າຝັ່ງໄທເພິ່ນເຮັດອີ່ຫຍັງກໍເປັນຕາເບິ່ງເນາະ ບໍ່ວ່າຊິເປັນການປູກຝັງ ການລ້ຽງສັດບໍ ການເຮັດໄຮ່ເຮັດນາ ຮູ້ສຶກວ່າເບິ່ງຄລິບຂອງເພິ່ນແລ້ວກໍເພີນດີເນາະ ເພາະວ່າເພິ່ນເຮັດຫຍັງກໍໄດ້ຮັບໝາກຮັບຜົນ ບໍ່ວ່າຊິເປັນການຂາຍບໍຈັ່ງຊີ້ເນາະ ເພິ່ນກໍຂາຍໄດ້ມີກຳຫຼອກກຳໄລ. ໂອ້ຍ ກໍເປັນຕາອອນຊອນອີ່ຫຼີເນາະ. ຄົນລາວເກືອບ 80% ກໍຖືວ່າເບິ່ງຄລິບທາງຝັ່ງໄທນີ້ຫຼາຍເນາະ ບໍ່ວ່າຊິເປັນຄລິບການກະເສດບໍ ຄລິບການໃຫ້ຄວາມຮູ້ທຸກສິ່ງທຸກຢ່າງເນາະ ໂດຍສະເພາະເປັນຄລິບແບບແນວທາງການເຮັດການກະເສດປະສົມປະສານນີ້ນະເນາະ ຂອງພີ່ນ້ອງທາງຝັ່ງອີສານເຮົາ ໂດຍສະເພາະແມ່ນການຂຸດຄອງໃສ່ໄກ່ເນາະ. ຕອນນີ້ຄົນລາວເຮົາກໍນິຍົມຂຸດຫຼາຍເນາະ ເພາະວ່າຝັ່ງໄທເພິ່ນເຮັດກໍມີຜົນສຳເລັດເນາະ ການລ້ຽງປູລ້ຽງປາ ເທັກນິກການປ່ອຍປາລົງບໍ່ຈັ່ງຊີ້ເນາະ ກໍຖືວ່າໄດ້ຮຽນຮູ້ໄປນຳຫຼາຍສິ່ງຫຼາຍຢ່າງເນາະ ຈາກຄລິບພີ່ນ້ອງຝັ່ງໄທ. ເອົາ ສຳລັບ EP ນີ້ກໍຊິມີພຽງເທົ່ານີ້ເນາະທຸກຄົນເນາະ ມາປູກໄຜ່ ຫຼືວ່າຂະຫຍາຍໄຜ່ ເພາະວ່າຊ່ວງນີ້ກໍເປັນການເລີ່ມຕົ້ນເນາະ ເຮົາກໍຍັງຊິເຮັດຫຼາຍສິ່ງຫຼາຍຢ່າງຢູ່ ຢູ່ໃນສວນຂອງເຮົາເນາະ ຢາກໃຫ້ມັນໜ້າຢູ່ ຢາກໃຫ້ມັນງາມຄືສວນພີ່ນ້ອງຝັ່ງໄທຫັ້ນແຫຼະທຸກຄົນເອີຍເນາະ. ເອົາ ເປັນແນວໃດກໍສາມາດຄອມເມັນກັນມາໄດ້ເນາະ ດຽວພໍ້ກັນໃໝ່ໃນ EP ຕໍ່ໄປເດີ.